ງາມໆເລີຍພີ່ນ້ອງ. ເຮົາໄດ້ເຫັດພີ່ນ້ອງເນາະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາລູກພາເມຍເຂົ້າໄຮ່ເກົ່າ ກໍຄືເຮົາຊິລົງມາເສຍຫຍ້າເນາະ, ຫຍ້າສວນໝາກພິກ ສວນສາລີນະ ຢູ່ຫັ້ນເນາະ. ແລ້ວກະມື້ນີ້ເຮົາກະບໍ່ໄດ້ເຂົ້າໄຮ່ໃໝ່ ເພາະວ່າຢູ່ໄຮ່ໃໝ່ນີ້ມັນໄກ ຖ້າວ່າເຮົາໄປນີ້ມັນສວຍແລ້ວເນາະ, ກໍເລີຍເຂົ້າຢູ່ໄຮ່ເກົ່ານີ້ເນາະ. ແລ້ວກະມື້ອື່ນມື້ຮືແມ່ນເຮົາຊິເຂົ້າຢູ່ໄຮ່ໃໝ່ຫັ້ນເນາະ, ເຮົາຊິມາປູກຖຽງໄຮ່ເນາະ ຫຼືວ່າມາເຮັດຖຽງໄຮ່, ສ່ວນເມຍກະຊິມາປູກພືດຜັກຕ່າງໆເນາະ. ແຕ່ວ່າເມຍນີ້ຍັງບໍ່ທັນຫາຍດີປານໃດເນາະ, ຍັງເຈັບຢູ່, ແຕ່ວ່າຢາເຮົາກະກິນໄປແລ້ວ ແຕ່ວ່າກະຄ່ອຍດີຂຶ້ນ. ຈັ່ງໃດເຮົາກະອົດທົນເອົາ, ມື້ອື່ນເຮົາກະຊິໄປໄຮ່ຢູ່ຫັ້ນເນາະ. ຖ້າວ່າອາການຍັງເຈັບໜັກ ຫຼືວ່າເຈັບແຮງ ເຮົາກະບໍ່ໄປອີກເນາະ. ຖ້າວ່າໄຄແນ່ ເຮົາກະຊິໄປມື້ອື່ນເນາະ, ໄປຢູ່ໄຮ່ໃໝ່. ແຕ່ວ່າມື້ນີ້ນີ້ແມ່ນເຮົາຈະເຂົ້າຢູ່ໄຮ່ເກົ່າ ລົງມາເສຍຫຍ້າເນາະ. ແລ້ວກະມື້ນີ້ເຮົາກະຖືເຂົ້ານ້ຳມານຳ ມາເຮັດກິນເຮັດຢາກຢູ່ຖຽງໄຮ່ຕາມເດີມຕາມເຄີຍນະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ກະຊິພານ້ອງແພງນ້ອງພອຍໄປ, ສ່ວນເມຍນີ້ລົງກ່ອນແລ້ວເມື່ອກີ້ເນາະ. ໄປນ້ອງພອຍ. ເມຍນີ້ລົງໄປປູກຕົ້ນຢາສູບກ່ອນເນາະ. ຫຍ້າມັນຈະຂຶ້ນຫຼາຍແລ້ວນີ້, ແຕ່ບ່ອນນີ້ນີ້ເມຍເສຍແລ້ວ. ສາລີນີ້ລົ້ມເລີຍ, ມື້ວານນີ້ຝົນຕົກແຮງພີ່ນ້ອງເນາະ. ນີ້ ລົມພັດອີກ ມື້ວານນີ້ລົມພັດກະແຮງ ຝົນຕົກກະແຮງ. ເດ້ ຢູ່ຈວນບໍ່ ຢູ່ຕອນພັກ ຊິເອົາຢູ່. ນ້ອງພອຍກະເສຍຫຍ້າລະບາດນີ້. ຕອນນີ້ເຮົາກະຊິພັກທ່ຽງພີ່ນ້ອງເນາະ. ເຮົາເສຍຂຶ້ນກະນີ້ແຫຼະ ຮອດນີ້ແຫຼະ. ບາງກີ້ນີ້ຢູ່ພຸ້ນ ຢູ່ລຸ່ມ. ມື້ນີ້ຊິພານ້ອງພອຍຈັກໜ້ອຍ ຫາເກັບພືດຜັກ. ເກັບຜັກກູດນີ້. ນີ້ ໝາກແຕງ ໜ່ວຍງາມໆເລີຍພີ່ນ້ອງ. ດອກແລ້ວຜັກກາດນີ້ ລົກເລີຍ. ເຫັດຫູໜູພີ່ນ້ອງນີ້ ນີ້ ກຳລັງປົ່ງໃໝ່ໆ. ອັນນີ້ກໍແມ່ນຄືກັນນີ້ ເຫັດຫູໜູ. ນີ້ພີ່ນ້ອງ ເຈີເຫັດຫູໜູພີ່ນ້ອງເນາະ. ເຫັດຫູໜູກະປົ່ງແຫຼະ ເພາະວ່າຝົນຕົກນີ້. ນີ້ ນີ້ກໍມີພີ່ນ້ອງ ເຫັດຫູໜູ. ໂອ້ ນ້ອງພອຍເອົາມາແລ້ວ ພືດຜັກນີ້ ເຮົາໄດ້ເຫັດພີ່ນ້ອງເນາະ. ຖອກຄ່ອຍໆ ຖອກຄ່ອຍໆ ມັນເຫ່ຍ. ມັນເຫ່ຍ. ເອີ ຖອກອີກ. ນີ້ ໄດ້ຫຼາຍເຕີບເລີຍພີ່ນ້ອງ ເຫັດຫູໜູ. ຈອກ ຈອກ. ນີ້ ເຫ່ຍ. ພານ້ອງແພງ ນ້ອງພອຍ ພຸ້ນພີ່ນ້ອງ ທາງລຸ່ມພຸ້ນ ເຮົາເລາະເມື່ອກີ້ ເລາະເກັບເຫັດຫູໜູນີ້ ໄດ້ຫຼາຍເຕີບແລ້ວນີ້. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກພີ່ນ້ອງເນາະ. ເຫັດຫູໜູນີ້ ເຮົາແບ່ງເອົາໄວ້ເມືອບ້ານມັນຫຼາຍ ເຮົາຊິເຮັດກິນຢູ່ນີ້ເຄິ່ງໜຶ່ງເນາະ ເອົາເມືອບ້ານເຄິ່ງໜຶ່ງ. ເຫັດຂອນຂາວກໍມີ ແຕ່ວ່າມີບໍ່ຫຼາຍ. ໂຕນີ້ນີ້ເອົາເມືອບ້ານນີ້ ຖ້ວຍໃຫຍ່. ໂຕນີ້ເຮົາເຮັດກິນ ໂຕນີ້ກໍເຮົາປົ່ນກັບຜັກນີ້ແຫຼະຈັກໜ້ອຍ ກັບຜັກ ເຮົາຊິແກງໃສ່. ໂຕນີ້ນີ້ເອົາເມືອບ້ານນີ້. ນ້ອງພອຍລ້າງເຫັດ ເອົາລ້າງເລີຍ ລ້າງເລີຍ. ຕອນນີ້ກະລຽບຮ້ອຍ ເຮົາລ້າງພືດຜັກຂອງເຮົາ. ບັດນີ້ເຮົາຊິມາເຮັດອາຫານເລີຍພີ່ນ້ອງເນາະ. ກໍຄືເຮົາຊິທອດໄຂ່ກ່ອນເນາະ, ຫຼັງຈາກທອດໄຂ່ແລ້ວຈຶ່ງມາຕົ້ມຜັກເນາະ. ໄຂ່ສາມໜ່ວຍພີ່ນ້ອງເນາະ. ອັນນີ້ໝາກເລັ່ນ ເຮົາຊິຕຳໝາກແຕງນີ້ ເຫັດເນາະ. ຊອຍຫອມບົວ ຊອຍກະທຽມ. Tulay tadi yang tak. ໃສ່ເກືອ ໃສ່ຜົງນົວ ແລ້ວກໍໃສ່ຫອມບົ່ວ ກະທຽມນະພີ່ນ້ອງ. ແລ້ວກະໄຂ່ມື້ນີ້ເຮົາຈະບໍ່ໄດ້ໃສ່ໝາກພິກນະພີ່ນ້ອງ. ທອດອັນນີ້ບໍ່ໄດ້ໃສ່ໝາກພິກ. ມື້ນີ້ເຮົາຈະຄ້າງໝໍ້ເລີຍເນາະ ຊິທອດໄຂ່ກ່ອນເນາະ. ໃສ່ນ້ຳມັນເນາະ. ເນາະ ເນາະ ລຽບຮ້ອຍພີ່ນ້ອງ ທອດໄຂ່. ນ້ອງແພງນ້ອງພອຍນີ້ກິນເຂົ້າກ່ອນແລ້ວບາດນີ້. ກິນທອດໄຂ່. ທອດໄຂ່ນີ້ບໍ່ໄດ້ໃສ່ພິກພີ່ນ້ອງເນາະ. ນ້ອງໆເຂົາຢາກແຮງກໍເລີຍໃຫ້ກ່ອນ. ເອົາ ພໍ່ເປົ່າໃຫ້ ເຢັນແລ້ວ. ນ້ອງແພງນີ້ປ້ອນກັບເຂົ້ານີ້ບໍ່ກິນ ກິນແຕ່ໄຂ່. ບັດນີ້ເຮົາຊິໃສ່ເລີຍຜັກຂອງເຮົາ. ອັນນີ້ແມ່ນເຮົາຊິລວກຜັກໃສ່ໝີ່ອີກເນາະ. ເດີ ບຸລີແວງວັນດາກ ກິນນ້ຳນີ້ ບຸລີກິນນ້ຳ ກິນນ້ຳ ກິນຜັກ. ບັດນີ້ເຮົາຊິໃສ່ເຫັດພີ່ນ້ອງ ສ່ວນໝີ່ໃສ່ນຳຫຼັງຈັກໜ້ອຍເນາະ. ຣຳປະຄັກ. ບັດນີ້ເຮົາຊິໃສ່ໝີ່ເນາະພີ່ນ້ອງເນາະ. ສຸດທ້າຍໃສ່ຫອມບົວ ຮຽບຮ້ອຍພີ່ນ້ອງເນາະ. ລວກໝີ່ ໃສ່ເຫັດຫູໜູ ໃສ່ຜັກກາດ. ຮຽບຮ້ອຍພີ່ນ້ອງ ລວກໝີ່. ລວກໝີ່ພີ່ນ້ອງ. ຢ່າຫຼິ້ນ ຢ່າຫຼິ້ນ ຢ່າຫຼິ້ນ. ນ້ອງພອຍໄປລ້າງຄົກໄປ ໄປລ້າງຄົກຈຸ້ນ. ນີ້ໆໆ ນີ້ ໄປ ໄປລ້າງ ໄປລ້າງເອົາ. ຄົກ ຄົກ ໄປລ້າງນ້ອງເຈົ້າຫຼິ້ນ ນ້ອງເຈົ້າຫຼິ້ນ. ໃສ່ກະທຽມ ໃສ່ພິກ ໃສ່ຜົງນົວ ໃສ່ເກືອ ບາດນີ້ເຮົາຊິໃສ່ປາແດກ ໃສ່ນ້ຳປາແດກ ໄດ້ແຫຼະ ປະມານນີ້ແຫຼະ. ຢ້ານຊິເຄັມ ເພາະວ່າເກືອເຮົາກະໃສ່ຫຼາຍແລ້ວ. ບາດນີ້ເຮົາຈະເອົາແຕງຂອງເຮົາມາໃສ່ເລີຍ. ໃສ່ໝາກເລັ່ນບາດນີ້. ຮຽບຮ້ອຍພີ່ນ້ອງ ຕຳບັກແຕງ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າ ເຮົາຕຳບັກແຕງເນາະ ແລ້ວກະລວກໝີ່ພີ່ນ້ອງເນາະ ໃສ່ຜັກກາດ ໃສ່ເຫັດຫູໜູເນາະ ແລ້ວກະທອດໄຂ່ພີ່ນ້ອງເນາະ ກະທອດໄຂ່ ແລ້ວກະສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ກິນ. ເອົາ ກູກິນນະ ກູກິນ ກິນ ນະ ກູກໍກິນ ນະ ກູກໍກິນ ນະ ກູກໍກິນ. ດາວ ເອີຍ ນົກ ເອີຍ ໄປຢູ່ລະຍະ. ກູແຊກກະຕອນນູນ ແຊກກະຕອນເນາະ. ນ້ອງແພງ ນ້ອງພອຍກິນກ່ອນແລ້ວ ເມື່ອກີ້ນະ ກິນເຂົ້າ. ແມ່ກູຈະໃສ່ ເຈົ້າພວກນົກ. ໃສ່ກັບໄຂ່ເລີຍພີ່ນ້ອງ ແບບນີ້. ກິນ ກິນ ນ້ອງພອຍ ກິນກັນ. ນ້ອງພອຍນີ້ຫາກິນເຫັດ ກິນ. ນ້ອງພອຍກິນໝີ່ ກິນຄຳໃຫຍ່ໆເລີຍ.